ປ່າໄມ້ສຸດທີ່ມີຄວາມໝາຍຄວາມສຳຄັນຕໍ່ຊີວິດຂອງມະນຸດ ແລະ ສິ່ງທີ່ມີຊີວິດທຸກຢ່າງ, ເພາະວ່າປ່າໄມ້ຊ່ວຍຜະລິດອອກຊີເຈນໃຫ້ແກ່ໂລກ, ດູດຊັບຄາບອນອອກໄຊ ເພື່ອຊ່ວຍຫຼຸດຜ່ອນໃຫ້ບັນຫາໂລກຮ້ອນ. ນອກນີ້, ປ່າໄມ້ຍັງເປັນບ່ອນກຳເນີດຂອງແຫຼ່ງນ້ຳທຳມະຊາດ, ທັງເປັນຖິ່ນອາໄສຂອງສັດປ່າ ແລະ ພືດຜັກນານາຊະນິດ. ທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໃຫ້ສຳພາດໃນວັນທີ 13 ພຶດສະພາ 2026 ນີ້ວ່າ, ການປູກຕົ້ນໄມ້ ແລະ ຟື້ນຟູປ່າໄມ້ໃນປີ 2026 ພະແນກກະສິກຳ ແລະ ສິ່ງແວດລ້ອມແຂວງໄດ້ກຳນົດເຂດຟື້ນຟູດ້ວຍທຳມະຊາດ ແລະ ປູກເສີມກອງປ່າໃນເຂດອຸທິຍານແຫ່ງຊາດ ແລະ ປ່າສະຫງວນແຫ່ງຊາດ ເນື້ອທີ່ 5,323 ເຮັກຕາ ແລະ ສູ້ຊົນປູກໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດໃນທົ່ວແຂວງໃຫ້ໄດ້ຈຳນວນ 894 ເຮັກຕາ. ສຳລັບສະຖານທີ່ກະກຽມການປູກຕົ້ນໄມ້ ແມ່ນປູກຢູ່ສະຖາບັນການເມືອງການປົກຄອງປະຈຳພາກໃຕ້, ເຂດມະຫາວິທະຍາໄລຈຳປາສັກ, ປູກຢູ່ເຂດອຸທິຍານແຫ່ງຊາດດົງຫົວສາວ, ປູກຢູ່ເຂດພູບາຈຽງ, ພື້ນທີ່ນະຄອນປາກເຊ ແລະ ເມືອງບາຈຽງຈະເລີນສຸກ, ປູກຢູ່ເຂດພູສະເຫຼົາ ເມືອງໂພນທອງ ແລະ ລຽບຕາມແຄມທາງຈາກຊາຍແດນເມືອງທ່າແຕງ ແຂວງເຊກອງ ຫາເມືອງປາກຊ່ອງ. ພິເສດໄດ້ຮ່ວມກັບນະຄອນປາກເຊ ເປີດຂະບວນການປູກຕົ້ນໄມ້ປະດັບ ປະເພດດອກໄມ້ຕ່າງໆ. ທ່ານ ຄຳ ນີລະວົງ ກ່າວຕື່ມວ່າ, ພາຍຫຼັງປູກຕົ້ນໄມ້ແລ້ວ ຈະວາງແຜນຕິດຕາມ ແລະ ຄຸ້ມຄອງ ແລະ ດູແລຕົ້ນໄມ້ໃນໄລຍະຍາວ, ໂດຍຈະມອບຄວາມຮັບຜິດຊອບຢ່າງຂາດໂຕໃຫ້ແກ່ບຸກຄົນ, ນິຕິບຸກຄົນ, ການຈັດຕັ້ງທີ່ກ່ຽວຂ້ອງ ແລະ ອົງການຈັດຕັ້ງມະຫາຊົນ, ປະສານສົມທົບກັບອົງການປົກຄອງທ້ອງຖິ່ນຮາກຖານນະຄອນປາກເຊ ແລະ ເກົ້າເມືອງ, ບໍລິສັດຜູ້ປະກອບການທີ່ມີເງື່ອນໄຂ ເອົາໃຈໃສ່ຢ່າງເປັນເຈົ້າການໃນການຄຸ້ມຄອງ, ບົວລະບັດຮັກສາຕົ້ນໄມ້ທີ່ປູກໃໝ່ ເພື່ອເຮັດໃຫ້ຕົ້ນໄມ້ທີ່ປູກແລ້ວຈະເລີນເຕີບໂຕ. ການກະກຽມໃຫ້ແກ່ການປ່ອຍປາລົງສູ່ແຫຼ່ງນ້ຳທຳມະຊາດເນາະ. ສະນັ້ນໃນພິທີການຕ່າງໆຂອງການປ່ອຍປານີ້ ເຮົາກຳນົດຢູ່ໃນໜຶ່ງນະຄອນ ແລ້ວກໍເກົ້າຕົວເມືອງເນາະ. ເຮົາຈະປ່ອຍໃນພິທີການນີ້ ບໍ່ໃຫ້ຫຼຸດ 5 ລ້ານໂຕໃນທົ່ວແຂວງເນາະ ໃນປີ 2026 ຫັ້ນ. ແລ້ວອັນສຳຄັນທີ່ຈະມາເຖິງນີ້ກໍແມ່ນກະກຽມໃຫ້ແກ່ການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດເນາະ. ຮອດປັດຈຸບັນນີ້ເຮົາເກັບແກ່ນພັນໄມ້ໄດ້ທັງໝົດ 2,000 ກວ່າກິໂລເນາະ ແລະ ເຮົາຜະລິດເບ້ຍໄມ້ໄດ້ທັງໝົດດຽວນີ້ເນາະ ທີ່ມີຄວາມພ້ອມໃນການປູກ ແມ່ນ 1,540,000 ເບ້ຍເນາະ. ຖ້າທຽບໃສ່ແຜນການ ເຮົາກໍລື່ນແຜນຢູ່ປະມານ 50% ເນາະ. ສ່ວນຫຼາຍແມ່ນເບ້ຍໄມ້ອຸດສາຫະກຳເນາະ, ເບ້ຍໄມ້ອຸດສາຫະກຳແມ່ນ 1,519,000 ກວ່າເບ້ຍ, ສ່ວນທີ່ເຫຼືອກໍແມ່ນເບ້ຍໄມ້ປະດັບເນາະ, ເບ້ຍໄມ້ປະດັບ. ສະນັ້ນແລ້ວ ແຜນປູກໄມ້ໃນປີນີ້ເນາະ ເຮົາຈະແຍກເປັນສອງອັນ, ໜຶ່ງນະແມ່ນແຜນຟື້ນຟູປ່າເນາະ ດ້ວຍການກຳນົດຟື້ນຟູດ້ວຍຮູບແບບທຳມະຊາດ ຫຼືວ່າມີການປູກເສີມກອງປ່າຢູ່ໃນເຂດອຸທິຍານແຫ່ງຊາດດົງຫົວສາວ, ອຸທິຍານແຫ່ງຊາດເຊປຽນ ແລະກະປ່າສະຫງວນພູຊຽງທອງນີ້ເນາະ. ອັນນີ້ແມ່ນເຮົາກຳນົດເນື້ອທີ່ປະມານ 5,300 ກວ່າເຮັກຕາ. ອັນນີ້ແມ່ນຟື້ນຟູປ່າແບບທຳມະຊາດເນາະ. ສຳລັບແຜນປູກໄມ້ເນາະ ເຮົາຈະສູ້ຊົນປູກໄມ້ໃນທົ່ວແຂວງໃຫ້ໄດ້ 894 ເຮັກຕາເນາະ, 894 ເຮັກຕາ. ອັນນີ້ບວກເຖິງບໍລິສັດທີ່ຈະປູກຢູ່ໃນທົ່ວແຂວງຂອງພວກເຮົາ. ສະນັ້ນ ສະຖານທີ່ກະກຽມໃນການປູກໄມ້ ໂດຍສະເພາະແມ່ນພິທີການຕ່າງໆນີ້ ຈຸດທີໜຶ່ງທີ່ການນຳຂັ້ນສູງຈະປູກແມ່ນພວກເຮົາກຳນົດເອົາຢູ່ເຂດທີ່ຕັ້ງຂອງສະຖາບັນການເມືອງການປົກຄອງປະຈຳພາກໃຕ້ ວ່າຊັ້ນຊະ, ສະຖານທີ່ທີ່ພວກເຮົາເຄີຍວາງສີລາເລີກແລ້ວ ເພາະວ່າພື້ນທີ່ດັ່ງກ່າວກໍຍັງເປັນດິນເປົ່າແປນຢູ່ເນາະ, ຂັ້ນເທິງຂອງແຂວງກໍໄດ້ຊີ້ນຳໃຫ້ສຸມໃສ່ຫັ້ນເນາະ. ອັນແຜນປູກກໍຊິແມ່ນເປັນຕົ້ນດູ່ເນາະ, ຕົ້ນດູ່ເປັນຕົ້ນໄມ້ໃຫຍ່ໂຕນີ້ ກໍປະມານ 50 ຕົ້ນ, ແລ້ວກໍມີປູກໄມ້ແຄນໄມ້ຍາງອ້ອມຕາມຮົ້ວ ກໍປະມານ 200 ຕົ້ນ. ອັນນັ້ນແມ່ນຈຸດທີໜຶ່ງ. ຈຸດທີສອງ ອັນນີ້ແມ່ນພວກເຮົາຈະປູກຢູ່ໃນອຸທະຍານດົງຫົວສາວເນາະ, ພື້ນທີ່ເມືອງປະທຸມພອນປະມານ 5 ເຮັກຕາ. ອັນນີ້ຈະສຸມໃສ່ປູກໝາກຈອງ, ໄມ້ຍາງ, ໄມ້ແຄນເນາະ, ໄມ້ຍາງ, ໄມ້ແຄນ. ອັນນີ້ເພື່ອຄືນຄວາມອຸດົມສົມບູນໃຫ້ກັບປ່າທຳມະຊາດຫັ້ນ. ແລະ ຈຸດທີສາມ ພວກເຮົາຈະສຸມໃສ່ໃນການປູກຢູ່ໃນເຂດພື້ນທີ່ພູບາຈຽງເນາະ, ພູບາຈຽງ ໃນໂຄງການໄຟປ່າພູບາຈຽງ ຢູ່ໃນສອງເມືອງ ຄືນະຄອນປາກເຊ. ນະຄອນປາກເຊນີ້ແມ່ນປະມານຢູ່ 7 ເຮັກຕາເນາະ, ຢູ່ເຂດບ້ານນາແຮດເນາະ, ຢູ່ເຂດບ້ານນາແຮດ ແລະກະຢູ່ເມືອງບາຈຽງນີ້ ມີສອງຈຸດ ມີສອງບ້ານເນາະ ຢູ່ບ້ານທົ່ງອຸດົມ 5 ເຮັກຕາ, ບ້ານທີ 1 ທີ 2 ກໍຈຳນວນ 9 ເຮັກຕາເນາະ. ອັນນີ້ພວກເຮົາຈະສຸມໃສ່ເນາະ ອັນນີ້ພາຍໃຕ້ໂຄງການໄຟປ່າພູບາຈຽງຈະສະໜັບສະໜູນເນາະ ຄາດວ່າຈະໃຊ້ເບ້ຍໄມ້ປະມານ 18 ຫາ 20 ພັນເບ້ຍເນາະ ຢູ່ໃນສອງຈຸດນີ້ເນາະ. ບາດນີ້ອັນຈຸດທີສີ່ ພວກເຮົາຈະສຸມໃສ່ໃນເຂດພູສະເຫຼົາ ຕາມລຽບເສັ້ນທາງຂຶ້ນພູສະເຫຼົາ. ອັນນີ້ແມ່ນປູກເພື່ອຟື້ນຟູຄືນເນາະ. ເມື່ອກ່ອນເຮົາໄດ້ປູກແລ້ວ ໂດຍສະເພາະຕົ້ນຈຳປາ ຕົ້ນຫຼອກກາກະເລົາ ອີ່ຫຍັງຕ່າງໆ. ປີນີ້ເຮົາຈະສຸມໃສ່ປູກຫຼອກຈຳປາ ປູກຫຼອກຄູນ ຕົ້ນດູ່ນ້ຳເນາະ ລຽບແຄມຂຶ້ນໄປ. ອັນນີ້ກໍໃຊ້ປະມານ 1000 ກວ່າເບ້ຍເນາະ ໄລຍະທາງປະມານ 5 ກິໂລແມັດ. ອັນນີ້ແມ່ນຈະສົມທົບກັບ ອັນນັ້ນເຂົາເອີ້ນອີ່ຫຍັງ ສະມາຄົມນັກທຸລະກິດໜຸ່ມເນາະ. ອັນນີ້ກໍໄດ້ປະສານງານກັນແລ້ວ ມີແຕ່ກະກຽມ ແລະ ຈະດຳເນີນການປູກຢູ່ໃນມໍ່ໆນີ້ເນາະ.